ຈົ້າຂອງນາເວົ້າຫຼາຍເດ້ປາຊິວ. ມອງກໍ ໂອ້ຍ ເດາະ ມອງພອຍອີ່ຫຼີ ມອງກໍຕ້ອງໜ້ອຍໜຶ່ງ ກວາກໆ ໂລດຂາດ. ເອົາ ກິນ ຊອຍ ບໍ່ໄດ້ຊອຍເດ້ເນາະ. ໂອ້ຍ ນີ້ ປາຊິວນີ້ ເຈົ້າເອົາ ຄັກໆ ແບບນີ້ ເບິ່ງອາຫານກໍ ໂອ້ ຫຼາຍຂະໜາດເລີຍນະ. ຕຳບັກຖົ່ວ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ. ມື້ນີ້ກະມາພົບມາພໍ້ກັບບ່າວຄອນຄືເກົ່າພີ່ນ້ອງ. ມື້ນີ້ບ່າວຄອນຊິພາພໍ່ແມ່ພີ່ນ້ອງໄປສົ່ງແຮງກ່ຽວເຂົ້າເນາະ ກ່ຽວເຂົ້າຂອງບ່າວສອນພີ່ນ້ອງເອີຍ. ໂອເຄ ໄປນຳກັນພີ່ນ້ອງ. ອ້າວ ມາຮອດນາແລ້ວ. ສະບາຍດີ ສະບາຍດີ. ໄດ້ ຄັກຢູ່ບໍ່? ກຳລັງເວົ້າຢູ່ນີ້ກະ ແລ້ວຕາໜຶ່ງແລ້ວເນາະ. ຄິດວ່າຫາກະເລີ່ມກີ້ນີ້. ອ້າວ ຕອນນີ້ກະຮຽບຮ້ອຍສອງຕາເນາະ. ຕໍ່ໄປກະຫົວໜ້າເພິ່ນບອກໃຫ້ພັກຜ່ອນ ເພາະວ່າມາກະສວາຍແລ້ວພີ່ນ້ອງ. ມາກະ 9 ໂມງແລ້ວເນາະ 10 ໂມງກະພັກຜ່ອນແລ້ວ ເຮັດໜ້ອຍດຽວຊື່ໆ. ກິນເຂົ້າແລ້ວກໍລົງຕໍ່. ເອົາ ຕອນນີ້ກໍລົງໃສ່ມອງປາຊິວກ່ອນພີ່ນ້ອງເອີຍ. ຍັງບໍ່ກິນເຂົ້າເນາະ ລົງໃສ່ມອງກ່ອນ ຖ້າໄດ້ປາຊິວຂຶ້ນມາກ້ອຍ ກິນເຂົ້າຈັ່ງແຊບ. ໜອງນານີ້ເລີຍເນາະ. ແກ່ຊົງກ່ອນເບິ່ງ ບໍ່ແກ່ບໍ່ໄດ້ເດ້ ບໍ່ແກ່ໄດ້. ກວາດເອົາບໍ່? ລອງເບິ່ງ ລອງເບິ່ງ. ເຈົ້າຂອງນາເວົ້າຫຼາຍເດ້ປາຊິວ. ມອງກໍ ໂອ້ຍ ເດາະ ມອງພອຍອີ່ຫຼີ ມອງກໍຕ້ອງໜ້ອຍໜຶ່ງ ກວາກໆ ໂລດຂາດ. ຖືກຢູ່ບໍ່? ຮອດບ່ອນເລິກໆ ພຸ້ນແຫຼະ ມັນຖືກ ມັນຖືກ. ຖືກບໍ່? ຖືກຕົວໜຶ່ງ. ຖືກແລ້ວຕົວໜຶ່ງ ຕົວໜຶ່ງ ພຸ້ນ ທາງພຸ້ນ. ດຽວມັນເຮົາແຄມບົກມາແລ້ວ ເຮົາກວາດແລ້ວຈັກໜ້ອຍນີ້ ເຮົາປະຫາກາງນີ້ໄລ່ເອົາອີກ. ບໍ່ຫຼາຍກໍໃຫ້ໄດ້ 10 ໂຕໃຄແນ່. ຖືກບໍ່? ມີຖືໄລ່ເອົາອີກເດ້. ຢ້ານໄປຖິ້ມລົງບົນໜອງພູລາຍເມື່ອກີ້ນັ້ນ ເຫັນ ເລາະເບິ່ງເຮົາລົງນະ. ໂອ້ ບໍ່ເຫັນຮອດປາເລີຍ. ໂອ້ຍ ຕົວໜຶ່ງກໍບໍ່ເຫັນເລີຍ. ປານີ້ເນາະ ບໍ່ເຫັນເລີຍ. ໂອ້ ຕົວໜຶ່ງກໍບໍ່ເຫັນເລີຍນີ້. ໄລ່ເອົາອີກບາດນີ້ ເຮັດທຸກວິທີທາງ. ເທົ່ານີ້ແຫຼະຢູ່. ອ້າວ ຖືກບາດນີ້ ມັນຖືກ. ໂອ້ຍ ບໍ່ເຫັນປານະ ບໍ່ເຫັນເລີຍ. ສອງໂຕ ສອງໂຕບໍ່? ໂອ້ ສອງໂຕ ສອງໂຕຊື່ໆ. ໂອ້ ເຮົາແຊ່ບ່ອນເລິກໆນີ້ ເຮົາໄລ່ເອົານະ. ນີ້ ນີ້ເລິກໆ. ລົງໜອງປານັ້ນ. ເອົາ ໂອ້ ກໍລົງເອົາ. ຄັນຫຼາຍນີ້ ຢ່ອນລົງໜ້ອຍໜຶ່ງກໍຖືກໂລດ. ຢ້ານນ້ຳຍັງມີຂຸ່ນບໍ່? ມັນມີຖືກບໍ່? ເຫັນ ນ້ຳຂຸ່ນນີ້ມັນ ນັ້ນ ມັນອອກໂລດນີ້. ລອບສອງນີ້ແຫຼະ ບາງທີກໍ ມອງເຮົາກໍບໍ່ໃຫຍ່ປານໃດນະ ຄືວ່າ ມອງນີ້ຫຼອດກໍຢ່າແລ້ວ ກິນບໍ່ໄດ້ແລ້ວ. ເຫັນຢູ່ມັນ ຫຼືວ່າມັນເຫັນມອງບໍ່? ກວາດເນາະ. ໂອ້ ບໍ່ເຫັນ ບໍ່ເຫັນເລີຍ. ທີ່ມັນຮອດບົກພີ້ບໍ່? ເອົາ ກວາດຮອດບົກນີ້ເລີຍ. ແລ້ວ ສະໝອຍ. ປາຊິວນ້ອຍໂພດບາງທີກໍເນາະ. ໄປເບິ່ງນ້ອງຕົວນັ້ນນີ້. ໂອ້ໂຫ ແລ້ວພີ່ນ້ອງເອີຍ ບໍ່ໄດ້ຈັກໂຕເລີຍ. ຈະເບິ່ງນ້ອງທີສອງຢູ່ບັດນີ້. ເອົາ ລົງໜອງຫົກອີກບັດນີ້. ໜອງຕົວນັ້ນມັນບໍ່ໄດ້ພີ່ນ້ອງ. ໄປລອງເບິ່ງຫົວປາອັນນັ້ນກ່ອນ. ລົງໜອງນີ້ອີກບັດນີ້. ຫົກ ຫົກ ອັນນີ້ນີ້ ກົງໄມ້ຊ່າງໄຜ່ນັ້ນ. ໂອ້ຍ ບໍ່ໄດ້ປາຫຼາຍ. ຕົວນີ້ແຫຼະ ຕົວນີ້ແຫຼະ. ເບິ່ງ ແຕ່ປາກະເດີດເຫັນ. ຢ້ານມີໄດ້ປາຊິວບໍ່? ໂອ້ ປາຊິວກໍຫຼາຍແຫຼະ. ຊິວກໍຫຼາຍບໍ່? ມາ ເຮົາລົງຄັນໃດ. ລົງ ນີ້ເບິ່ງນີ້ມັນ ໂອ້ ນີ້ເບິ່ງນີ້ ປາຊິວເບິ່ງນີ້ມັນຢູ່ນີ້. ພາໄປດິ ຄັບ ລົງ ແຕ່ງໜຶ່ງປະໄວ້ ເກາະ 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 ເອັດມັນຈົມບົນໄປ ເນາະ. ເອົາ ລົງບັດນີ້. ເອົາ ພີ່ນ້ອງເອີຍ ຂຶ້ນມາແລ້ວເນາະ ໄດ້ຢູ່ແຕ່ບໍ່ຫຼາຍ. ໜອງຕົວນັ້ນມັນຫົກອີ່ຫຼີພີ່ນ້ອງ ແຕ່ນ້ຳເນາະ. ໄດ້ບໍ່ຫຼາຍ ໄດ້ບໍ່ຫຼາຍ ແຕ່ກໍພໍກິນຢູ່ເນາະ. ເອົາ ກິນ ຊອຍ ບໍ່ໄດ້ຊອຍເດ້ເນາະ. ໂອ້ຍ ນີ້ ເອົາໂລດນະ ປາຊິວນີ້ ເຈົ້າເອົາ ຄັກໆ ແບບນີ້ ເບິ່ງອາຫານກໍ ໂອ້ ຫຼາຍຂະໜາດເລີຍນະ. ຕຳບັກຖົ່ວ ຈານເປົ່າ ມີເງິນໃຊ້. ເອົ້າ ເຈົ້າພາບນັ່ງຕາລາງມື້ນີ້ ເຈົ້າພາບມື້ນີ້ ຕຳບັກຖົ່ວ ພີ່ນ້ອງເອີຍ. ນີ້ ນາຍພານ ນາຍພານປາຊິວ. ໂອ້ ບໍ່ກະເກັດເລີຍບໍ່ ປາຊິວນີ້ບໍ່? ບໍ່. ໂອ້ ເຮົາເປັນໂຕເລີຍເດ້. ໃຫ້ມັນກະເກັດຢູ່ໃນເລີຍເນາະ. ເຈົ້າເຫັນອັນເຂົາເຮັດ ເອົານ້ອງສະປອນປີນັ້ນຊ່ຳນີ້ ເຂົາເຫັນ ສະເພາະມັນຊອຍເອງ ແບບນີ້ແຫຼະ. ໂອ້ ໄດ້ຫຼາຍເຕີບເດ້ ກິນບໍ່ໝົດເດ້ນີ້ເດ້ ປາຊິວນີ້. ເອົາ ພົງ ເອົາ ທຳໄມ ກິນດິບ ກິນດິບນີ້ ຄັນຢາກເປັນລູກເຂີຍຫາມາ. ເອົາ ເມຍ ເມຍບໍ່ໄດ້ເປັນ. ມາ ມາ ພີ່ນ້ອງ ມາກິນເຂົ້ານຳກັນເດີ. ໂອ້ ຫຼາຍອີ່ຫຼີອາຫານມື້ນີ້ ກິນໝົດຢູ່ບໍ່? ຫຼາຍຂະໜາດ. ແບບນີ້ ຕຳຖົ່ວກະກິນ. ອໍ ຕົວນີ້ ກິນບອກໃສ່ ຍັງບໍ່? ນີ້ ລອງເບິ່ງ ລອງເບິ່ງ ພີ່ນ້ອງເອີຍ. ຂັ້ນຕອນກິນປາຊິວດິບນີ້ ເອົາ ລອງເບິ່ງ ລົດຊາດມັນຊິເປັນແບບໃດ? ຍັງຫຼາຍຢູ່ ໄປເອົານ້ຳມານະ. ເອົາ ເອົາ ນະ ຄັກຢູ່ບໍ່? ຄັກຢູ່. ຄັນຄັກກະຊິປິດກ້ອງເດ້ນີ້ ກິນຄືກັນເດ້ບັດນີ້. ຢາກກິນ ຢາກປິດ ກໍໝົດກ່ອນຍັງປິດ. ອ້າວ ບໍ່ປິດກໍບໍ່ປິດ ອ່ະ ຕັ້ງໄວ້ບັດນີ້. ຕັ້ງກ້ອງ ເຈົ້າຮູ້ຈັກ ເຈົ້າຮູ້ຈັກກ້ອງ ຢູ່ ຍັງຕົວເກົ່າເລີຍ. ເອົາ ຂຶ້ນເບິ່ງເພິ່ນລະເທາະ ອັນ ເທາະຕຳແມງນັ້ນ ບໍ່ຕັກກໍລົງຕັກ ເອົາ ແຈ່ວ ເທາະກໍລົງຕຳແມງ ຄືພໍດີແລ້ວ. ຕົ້ມ ເອົາເຊີ ບີບມະນາວເຊີແລ້ວ ເຊີແລ້ວ. ເພິ່ນໂບງ ປາລາໂບງ. ລອງໃກ້ເນາະ ມືໄວ້ ຍັງໃບຍັກ ຄົບເລີຍເນາະ. ຄົບແລ້ວ ເອົາ ເຮັດບັດນີ້. ເພິ່ນລະເບິ່ງ ຄືຄຳຜູ້ຢູ່ເຮີ້ນເບິ່ງ. ຕັກນຳເລີຍ. ກິນໄໝພຸ້ນ? ກິນເດີ ປາຊິວເດີ ເອົາສອງສາມໂຕອີ່ມເລີຍຫັ້ນນະ. ໄປຫານະ ເອົາໂລດ. ໂອ້ ເປັນຜັກອັນນີ້ເລີຍ. ໂອ້ ບໍ່ຜິດແລ້ວ ບໍ່ໄດ້ໃສ່ຊ້ຳ. ຍັງບໍ່ຄົບບໍ່? ບໍ່ຄົບ. ເອົາ ຜັກເປີ ປຸງໃໝ່ມື້ນີ້ ປຸງໃໝ່. ບໍ່ຈັກຜັກເບີ ໂອ້ຍ ເຜັດແລ້ວ. ນີ້ ສາມ ສີ່ຊະນິດຢູ່ໃນ ອ້າວ ໃຊ່ ສີ່ຊະນິດບໍ່? ເອົາ ສີ່ ເຮັດ ໂອ້ຍ ຫ້າທັງຜັກອັນນີ້ ຫ້າປີກ້ວຍ ຫ້າທັງຄົນພັນປີ. ຕານີ້ກໍຫາງຕ່າງໝູ່ ຫາງ ເລີຍ ເອີ ໂອ້ ຫົກທັງປາຊິວແມ່ນບໍ່? ຫົກຊະນິດ ຫົກຊະນິດ. ເຫັນບໍ່ເຄີຍເຫັນເພິ່ນນັ້ນນະ. ເຈັດທັງແຈ່ວ ມືເລັກປາເດີ ອອກເດີ ຊື້. ເອົ້າ ເຮັດບັດນີ້. ໂອ້ຍ ໃຫຍ່ໂພດເລີຍ ໃຫຍ່ໂພດບໍ່? ຊື້ສອງໂຕໂລດນະ ປານະ. ບໍ່ ເທົ່າດຽວ. ນ້ອຍ ນ້ອຍໂພດແລ້ວ ປາບໍ່ເຫັນຮອດປາເລີຍນະ. ຍຳນ້ອຍລະຍຳ. ໂອ້ຍ ມັນບໍ່ເຂົ້າຊ່ຳຕັກໃສ່. ນັ້ນແຫຼະ ເອົາມາລ້າງເພາະນັ້ນແຫຼະ ມາ ຄັກໆໆໆ. ເອີຍ. ເອົາ ປິດກ້ອງ ກິນກ່ອນບັດນີ້. ເອີ ລືມມະເຂືອອີກບໍ່? ມະເຂືອຄືນ ເຂືອ ເຂືອ ມະເຂືອອີກແລ້ວ ລືມອີກແລ້ວ. ໂອ້ ໂອ້ຍ ລືມຕະຫຼອດ. ເອົາ ພີ່ນ້ອງ ຫຼັງຈາກກິນເຂົ້າກິນນ້ຳແລ້ວ ພາກັນລົງກ່ຽວເຂົ້າຕໍ່ເນາະ. ຕອນນີ້ກໍ 1 ໂມງແລ້ວພີ່ນ້ອງເອີຍ ພັກຜ່ອນແລ້ວເນາະ ກິນເຂົ້າກິນນ້ຳຮຽບຮ້ອຍແລ້ວກໍລົງຕໍ່. ມື້ນີ້ກໍໄຄໆແດ່ ຝົນບໍ່ຕົກ ແລ້ວກໍແດດກໍບໍ່ແດດປານໃດເນາະ ບົດທຳມະດາຢູ່ເນາະ. ເອົາ ຫຼັງຈາກກິນປາຊິວແລ້ວ ລົງຕໍ່ບາດນີ້. ຕອນກິນປາຊິວນັ້ນແຊບ ບັດລົງແລ້ວຂີ້ງໍແລ້ວບັດນີ້. ຫຍ້າກໍຫົກອີ່ຫຼີນີ້. ຫາກິນເຂົ້າກໍບໍ່ເຫັນພີ່ນ້ອງເອີຍ. ຫາຄຸກເຂົ້າກໍບໍ່ເຫັນ. ງົມຫານີ້ ຊ່ຳງົມປາຊິວກັນເລີຍ. ຊ່ຳງົມປາຊິວ. ເອົາ ໄຄແດ່ ບໍ່ໄດ້ແດດເນາະ ຄັນວ່າແດດນີ້ ໂອ້ ເໝາະສົມຢູ່ກັບກິນຫໍ່ປາຊິວ. ຕອນລົງໜອງປາຊິວແຫຼະໜາວ ບັດກ່ຽວເຂົ້າແຫຼະຮ້ອນ. ໄປ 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 ມາຫຼົບແດດ ມາຫຼົບແດດນີ້ ແດດແຮງອີ່ຫຼີ. ໂອ້ ນີ້ເລີ່ມຊິອອກອີກແລ້ວນີ້ ແດດອີ່ຫຼີມື້ກີ້ນີ້ພີ່ນ້ອງເອີຍ. ມາຫຼົບແດດກັບຫົວໜ້າເພິ່ນເນາະ. ຫຼົບຢູ່ສວນກ້ວຍພີ່ນ້ອງ ມັນເຢັນໆແດ່. ໂອ້ ເບິ່ງສາຍໝວກກະ ເອົາຕອກເອົານີ້. ໄປ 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 ອອກບັດນີ້ ເລີ່ມເຢັນແລ້ວ. ມັນຮູ້ຈັກເຮົາຢາກອອກແດດໂລດເນາະ. ແດດມັນມາແດດຕອນ 2 ໂມງ ແສບຫົວຂະໜາດເລີຍ. 2 ໂມງ. ຊ່ວງແດດນີ້ໄປຖືກບ່ອນຫຍ້າຫົກອີກແລ້ວ. ຫາຫຼັງເຂົ້າກໍບໍ່ເຫັນເລີຍ. ລຸຍຕໍ່ບັດນີ້. ໄປໃສແລ້ວຜູ້ໜຶ່ງ? ເຫັນແລ້ວ ໝູ່ເຮົາບໍ່ເຫັນແລ້ວຜູ້ໜຶ່ງ ຫາຍໂຕແລ້ວຜູ້ໜຶ່ງ ຫາຍໂຕແລ້ວ ຫາລຳເຂົ້າບໍ່ເຫັນງ່າຍ. ກ່ຽວໄດ້ສາມຕາກໍຫົນເມືອກ່ອນ ຢ້ານຝົນຕົກພີ່ນ້ອງ ເພາະວ່າມືດຝົນແລ້ວເນາະ. ໃສ່ລົດໄຖໜຶ່ງກ່ອນ ເອົາເມືອ ມື້ອື່ນກໍມາກ່ຽວໃໝ່ ກະຕອນແລງກໍຫົນເມືອຄືເກົ່າພີ່ນ້ອງ ເພາະວ່າຝົນຢາກຕົກເນາະ ເບິ່ງມືດຢູ່ນະ ເຮົາບໍ່ຮູ້ໃຈຟ້າຝົນເນາະ ມັນຊິຕົກຍາມໃດກໍບໍ່ຮູ້. ເອົາ ຮຽບຮ້ອຍແລ້ວພີ່ນ້ອງເອີຍ. ໂຊເຟີເພິ່ນບອກວ່າມື້ນີ້ແຫຼະແກ່ຫຼາຍທີ່ສຸດເນາະ ແຕ່ກ່ອນນີ້ແມ່ນເພິ່ນໃສ່ໜ້ອຍດຽວ ໜ້ອຍດຽວເນາະ. ເອົາ ມີແຕ່ຂຶ້ນພູກັບຂຶ້ນພູແລ້ວບັດນີ້. ໂອ້ ໄດ້ຢູ່ ໄດ້ຢູ່ ພູຕົວນີ້. ຮຽບຮ້ອຍບັດນີ້. ອ້າວ ຮຽບຮ້ອຍພີ່ນ້ອງເອີຍ ກັບບ້ານແລ້ວ ກັບບ້ານແລ້ວບັດນີ້ ພາກັນເມືອແລ້ວເນາະ. ໂອເຄ ເຈີກັນຄລິບໜ້າພີ່ນ້ອງ.